ເນາະ. ແມ່ອອກເກດ ລາວຮູ້ວ່າແມ່ອອກອຸ່ນກັບແມ່ອອກດວງຊິມາ, ບໍ່ເຄີຍເທດໃຫ້ເຂົາເຈົ້າຟັງຈັກເທື່ອ. ເປັນເອື້ອຍຕົວເອງນະ ແຕ່ວ່າບໍ່ເຄີຍເວົ້າທຳມະໃຫ້ຟັງເນາະ. ແຕ່ວ່າແມ່ອອກອຸ່ນໜ້າຈະເຄີຍຟັງເທື່ອໜຶ່ງເນາະ ແມ່ອອກອຸ່ນເນາະ, ຕອນໄປເຮືອນແມ່ນບໍ່? ຕອນໄປເຮືອນ ພະພຸດທະເຈົ້າເພິ່ນໄດ້ຕັດຄຳສອນເອົາໄວ້ແບບນີ້, ເພິ່ນບອກວ່າ ກຳມຸນາວັດຕະຕິໂລໂກ ກຳມຸນາວັດຕະຕິປະຊາ ກຳມະນິບັນທະນາສັດຕາ ລະທັດສານີວະຍາຍະໂຕ. ເພິ່ນບອກວ່າສັດໂລກນີ້ນະ ເປັນໄປຕາມກຳນະ, ສັດໂລກເປັນໄປຕາມກຳ. ກຳຍ່ອມເຮັດໃຫ້ສັດໂລກນີ້ໝຸ່ນໄປຕາມ ເໝືອນກັບລິ້ມສະຫຼັກທີ່ສະຫຼັກລໍ້ລົດ ໃຫ້ເຂົ້າກັບເພົາລົດ ແລະ ໃຫ້ລົດໝຸນໄປໄດ້ ເພິ່ນວ່າ. ກຳຄືຫຍັງບາດນີ້? ກຳຄືການກະທຳແມ່ນບໍ່? ກຳຄືການກະທຳຂອງຕົນເຮົາເອງນີ້ແຫຼະ. ເມື່ອສັດໂລກເປັນໄປຕາມກຳຢູ່ແບບນີ້ນະ, ເຮົາຊິເຮັດຈັ່ງໃດດີ ໃຫ້ກຳຂອງເຮົາບໍລິສຸດ? ຄັນກຳຂອງເຮົາບໍລິສຸດດີ ຊີວິດກະດຳເນີນໄປໄດ້ດີ ແມ່ນບໍ່? ມີບໍ່ຜູ້ບໍ່ເຮັດກຳເລີຍ? ບໍ່ມີເນາະ, ບໍ່ມີ. ເຮັດອອກມາທາງກາຍກໍເອີ້ນວ່າກາຍະກຳ, ເຮັດອອກມາທາງວາຈາ ຄືເວົ້າອອກມາກໍເອີ້ນວ່າວະຈີກຳ, ຄິດທາງໃຈກໍເປັນມະໂນກຳ. ຕ່າງແຕ່ວ່າມັນຈະເປັນກຳດີ ຫຼືວ່າເປັນກຳຊົ່ວຊື່ໆນະ. ສະນັ້ນ ເຮົາເຮັດກຳຢູ່ຕະຫຼອດເລີຍນີ້ນະ. ຫຼາຍໆຄົນເຮັດກຳບໍ່ດີ ຢາກໄດ້ຜົນດີ, ຫຼາຍໆຄົນເຮັດກຳດີ, ກຳດີຍັງບໍ່ສົ່ງຜົນ ກະຕັດທໍ່ຕໍ່ວ່າ ວ່າບໍ່ມີບໍ ກຳດີກຳຊົ່ວນີ້ນະ, ເບິ່ງແມ້ຄົນຜູ້ນັ້ນເຮັດບໍ່ດີເອົາແທ້ເອົາວ່າ ຍັງມີສຸກຢູ່ ຍັງລ່ຳລວຍຢູ່, ບາດເຮົາຫັ້ນນາ ເຮັດດີແທ້ດີວ່າກະຍັງທຸກຢູ່ຄືເກົ່າ. ບາງຄົນກໍຄິດແບບນັ້ນ ກໍເລີຍທໍ້ແທ້ໃຈໃນການເຮັດຄຸນງາມຄວາມດີເນາະ. ໄດ້ຍິນແມ່ອອກດວງເວົ້າມື້ກີ້ນີ້ວ່າ ບໍ່ໃສ່ບາດຈັກເທື່ອ, ໂອ້ຍ ເປັນຕາອີ່ຕົນແທ້ ເປັນຕາອີ່ຕົນໄດ໋ນີ້ແຫຼະ. ຊິຖາມແມ່ອອກດວງຈັກໜ້ອຍໜຶ່ງເດີ. ເປັນຫຍັງຄົນເຮົາຄືຕ່າງກັນ? ບາງຄົນລະລວຍລວຍ ບາງຄົນລະທຸກນະ. ຮູ້ບໍ່ເຫດຜົນຂອງມັນເປັນຫຍັງ? ຮະ? ຄົນລວຍເຂົາມີຫຍັງ? ມີບຸນເນາະ ແມ່ນບໍ່? ຄົນລວຍເຂົາມີບຸນ. ບາງຄົນຄືທຸກ ດີ້ນລົນປານໃດກໍຍັງທຸກ. ໂອ້ ມີຢູ່ບຸນຫັ້ນ ແຕ່ບຸນນ້ອຍ ບຸນນ້ອຍ. ບາງຄົນຫັ້ນນະ ແທບບໍ່ໄດ້ເຮັດຫຍັງເລີຍ ເກີດມາລະລວຍແລ້ວເຂົາ, ເກີດໃນຕະກຸນມັ່ງຄັ່ງລ່ຳລວຍ. ໂອ້ ເຂົາມີກຳດີທີ່ສັ່ງສົມມາດີ. ບາງຄົນນີ້ລະ ກະຈອກງອກງ່ອຍ ພິກົນພິການ ຫູໜວກຕາບອດ, ບາງຄົນເປັນໂລກພິເສດກໍມີ ແມ່ນບໍ່? ມັນຍ້ອນອີ່ຫຍັງມັນຄືເປັນແບບນັ້ນ? ກຳຊົ່ວມັນສົ່ງຜົນຫັ້ນນະ. ກຳຊົ່ວມັນສົ່ງຜົນ. ຄັນຖ້າຫາກວ່າເຮົາຕ້ອງການຄວາມສຸກ ເຮົາກໍຕ້ອງເຮັດເຫດຂອງຄວາມສຸກບາດນີ້. ພະພຸດທະເຈົ້າເພິ່ນບອກວ່າ ຍາທິສັງ ວັບປະເຕ ບີຈັງ ຕາທິສັງ ລະພະເຕ ພະລັງ ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັງ. ແປວ່າຫຍັງ? ຄົນເຮົາຫວ່ານພືດລົງໃນນາເຊັ່ນໃດ ຍ່ອມໄດ້ຮັບຜົນເຊັ່ນນັ້ນ. ຜູ້ເຮັດກຳດີກໍຄືກັນ ຍ່ອມໄດ້ຮັບຜົນດີ, ຜູ້ເຮັດກຳຊົ່ວກໍຍ່ອມໄດ້ຮັບຜົນຊົ່ວເປັນປົກກະຕິແບບນີ້. ຫຼາຍໆຄົນຢາກກິນຂອງຫວານ ໄປປູກເຄືອເຂົ້າຫໍ່ ເປັນຕາໄດ້ກິນຫວານບໍ່ ແມ່ອອກນຸດ? ບໍ່ແມ່ນບໍ່? ຫຼາຍໆຄົນຢາກກິນຂອງຂົມ ກໍໄປປູກອ້ອຍ ມັນກໍບໍ່ໄດ້ກິນອີກແຫຼະຂອງຂົມເນາະ. ເປັນຫຍັງມັນຄືບໍ່ໄດ້ກິນ? ເພາະເຮັດເຫດບໍ່ສົມກັບຜົນ. ຄັນຊັ້ນເຈົ້າຕ້ອງການສິ່ງທີ່ດີ ເຈົ້າກໍຕ້ອງເຮັດຄວາມດີ ຫວ່ານພືດທີ່ດີລົງໄປ. ບໍ່ແມ່ນເອົາງາໄປຫວ່ານຢາກກິນເຂົ້າ ມັນເປັນໄປບໍ່ໄດ້. ຫວ່ານງາລົງໃນນາ ມັນກະງອກເປັນ ປັນຕົ້ນໝາກງາຂຶ້ນມາ. ຄັນເຈົ້າຢາກໄດ້ເຂົ້າ ເຈົ້າກໍຕ້ອງເອົາເຂົ້າໄປຫວ່ານຄືກັນ. ຢາກລ່ຳຢາກລວຍ ຢາກມີຄວາມສຸກ ຢາກມີຄວາມຈະເລີນ ກັບບໍ່ຢາກເຮັດເຫດຂອງຄວາມຈະເລີນ ເປັນໄປບໍ່ໄດ້. ມີແຕ່ໄປອ້ອນວອນຮ້ອງຂໍ ຢາກຖືກແຕ່ເລກລາງວັນທີໜຶ່ງ ແມ່ນບໍ່ແມ່ອອກອຸ່ນ? ຊື້ຕະຫຼອດທຸກງວດ ຊື້ຕະຫຼອດທຸກງວດ. ມັນກໍຄືເກົ່າ ຄັນເຮົາບໍ່ມີບຸນນະ ແມ່ນບໍ່? ເປັນຫຍັງເຂົາຄືຖືກເດ້ ອັນຖືກດຸແທ້ ຄົນທີ່ເຂົາຖືກ ເຂົາມີບຸນນະ ເຂົາມີບຸນ. ເຮົາກໍເລີຍຕ້ອງເຮັດບຸນ ຢ່າທໍ້ຖອຍໃນການເຮັດບຸນ ໂດຍສະເພາະຄຽດແຫ່ພະເດີ ແມ່ອອກດວງເດີ ແຫ່ເສົາເດີ ບັດນີ້ເດີ ຢ່າໄປຄິດຈັກເທື່ອ ຄຽດແຫ່ພະນະ. ຄຽດແຫ່ພະແລ້ວຄິດຮອດພະພຸດທະເຈົ້າເດີ ຄັນຊິຄຽດໃຫ້ເພິ່ນກໍໄດ້ ຄິດຮອດພະພຸດທະເຈົ້າ. ພະພຸດທະເຈົ້ານີ້ນະ ເພິ່ນມີເມດຕາກະລຸນາ ເພິ່ນມີມຸທິຕາອຸເບກຂາ ເພິ່ນບໍ່ໂກດບໍ່ເຄືອງໃຜ ເພິ່ນບໍ່ເຄີຍເປັນຄົນບໍ່ດີ. ຄິດເຖິງພະພຸດທະເຈົ້າພຸ້ນ ມັນກໍຈະເຊົາເນາະ. ເລື່ອງພະເຮັດດີຫຼືບໍ່ດີ ມັນກໍເປັນເລື່ອງຂອງພະຫັ້ນແຫຼະ. ແຕ່ວ່າເຮົານີ້ນະ ຄັນເຮົາເຮັດບໍ່ດີ ເຮົາຊົ່ວບໍ່? ຮະ ແມ່ອອກດວງ ຄັນເຈົ້າເຮັດບໍ່ດີ ເຈົ້າຊົ່ວບໍ່? ຄັນເຈົ້າຄິດບໍ່ດີ ເຈົ້າຊົ່ວບໍ່? ຊົ່ວເນາະ. ຄັນພະເຮັດບໍ່ດີເດ້ ພະກໍຊົ່ວ. ເຈົ້າຊິຊົ່ວນຳເພິ່ນບໍ່ລະ ເມື່ອເພິ່ນເຮັດຊົ່ວນະ? ເມື່ອເພິ່ນເຮັດບໍ່ດີແລ້ວ ເພິ່ນຊົ່ວແລ້ວ ເຈົ້າຍັງໄປຄິດບໍ່ດີກັບເພິ່ນອີກ ກໍສະແດງວ່າເຈົ້າກໍຢາກຊົ່ວຄືເພິ່ນ ແມ່ນບໍ່? ຢາກດຳເນີນຕາມເພິ່ນຫັ້ນນະ. ຄັນເຮົາຮູ້ຢູ່ວ່າ ເພິ່ນເດີນບໍ່ຖືກແລ້ວ ພະອົງນີ້ ເພິ່ນເດີນໄປໃນທາງທີ່ມີເສດແກ້ວຫຼາຍໆແລ້ວ ເຈົ້າກໍຍັງຊິເດີນນຳເພິ່ນຢູ່ຫວາ? ປົດເກີບເດີນນຳເພິ່ນຢູ່ບໍ່? ກໍບໍ່ເອົາຕິເນາະ ບໍ່ເອົາ. ເມື່ອເພິ່ນເຮັດບໍ່ດີແລ້ວ ກໍເປັນສ່ວນຂອງບໍ່ດີຂອງເພິ່ນ ເຮົາກໍຢ່າໄປໂກດເພິ່ນ. ຄັນເຮົາໄປໂກດເພິ່ນ ເຮົາກໍບໍ່ດີຕາມ ແມ່ນບໍ່? ເຮົາກໍບໍ່ດີຕາມເພິ່ນຫັ້ນແຫຼະ. ເຮົາກໍເລີຍຕ້ອງມາເຮັດກຳດີເດີ ເຮັດເຫດ ເຮັດເຫດເນາະ. ເຮັດແນວໃດລະ? ຢາກມັ່ງຄັ່ງລ່ຳລວຍ ແບ່ງປັນໃຫ້ທານ ແບ່ງແກ່ລູກແກ່ເຕົ້າ ແກ່ສາມີພັນລະຍາ ແກ່ພໍ່ແກ່ແມ່ ແກ່ສັງຄົມ ແກ່ຄົນອະນາຖາ. ຄັນຢາກໄດ້ບຸນຫຼາຍຂຶ້ນກະແບ່ງປັນຄູບາອາຈານ ກໍເປັນເຫດໃຫ້ມັ່ງຄັ່ງລ່ຳລວຍ. ຢາກໃຫ້ມີຜິວພັນວັນນະງົດງາມ ຢ່າມັກໂກດ ໃຫ້ຄວາມໂກດນ້ອຍໆລົງ. ຢາກມີຍົດຖາບັນດາສັກ ຢ່າມັກອິດສາລິດສະຫຍາໝູ່ ໃຫ້ພະຍາຍາມມີຄວາມຊື່ນຊົມຍິນດີ ເຫັນໝູ່ໄດ້ດີມີສຸກ ເຫັນໝູ່ເຮັດຄຸນງາມຄວາມດີ ເຫັນໝູ່ມີຄົນສັກກາລະກາບໄຫວ້ບູຊາ ກະໃຫ້ຊື່ນຊົມຍິນດີ ເຮົາກໍຈະມີຍົດຖາບັນດາສັກ. ຢາກມີສະຕິ ຢາກມີປັນຍາ ກໍຕ້ອງໝັ່ນຟັງທຳເດ້ ໝັ່ນຟັງທຳ ໝັ່ນສອບສວນທວນຖາມທຳມະ. ແຕ່ເຮົາມີແຕ່ປາດຖະໜາເອົາ ໂອ້ຍ ກໍບໍ່ໄດ້ແຫຼະ. ຄັນປາດຖະໜາແລ້ວໄດ້ກັນນີ້ກະບໍ່ມີລະຕິຄົນທຸກ. ພໍ່ຕູ້ພັນກໍພາພວກເຈົ້າປາດຖະໜາມາດົນແລ້ວເດ້ ລາວກໍຍັງບໍ່ລວຍປານນີ້ເດ້ ແມ່ນບໍ່? ລາວພາໄປບະຢູ່ພະບາດໂພນຊັນນັ້ນຈັກກີ່ປີແລ້ວນຳ ພໍ່ຕູ້ ຕັ້ງແຕ່ລຸ້ນປູ່ລຸ້ນຍ່າມາພຸ້ນນະ ແຕ່ກໍບໍ່ເຫັນລວຍນະ ແມ່ອອກອຸ່ນເນາະ. ເຈົ້າກໍຍັງດຳເນີນຮອຍຕາມຢູ່ ເຈົ້າກໍໄດ້ຮູ້ແລ້ວວ່າແຄ່ປາດຖະໜາມັນບໍ່ໄດ້ ແຄ່ອ້ອນວອນຮ້ອງຂໍມັນບໍ່ໄດ້. ຄັນປາດຖະໜາແລ້ວໄດ້ ອ້ອນວອນຮ້ອງຂໍແລ້ວໄດ້ ຊິມີຄົນທຸກຊັ້ນບໍ? ບໍ່ມີດອກ. ແຕ່ເຮົາກໍຍັງບໍ່ຍອມລົດ ບໍ່ຍອມລະຢູ່ເດ້ນີ້ນະ ຢາກຖືກລາງວັນທີໜຶ່ງຫັ້ນກໍໄດ້. ເຮັດບຸນແດ່ ເຫັນຄູບາອາຈານໃຫ້ໃຈມັນອ່ອນນ້ອມລົງ ຍົກມືກາບໄຫວ້ໄດ້ ແບ່ງປັນໃຫ້ທານເປັນ ອຳນວຍຄວາມສະດວກໃຫ້ເພິ່ນ ແນວເພິ່ນຊິໄດ້ຮັບຄວາມສະດວກ. ເຮັດກຳດີມັນຈະສົ່ງຜົນດີ. ຫວ່ານພືດທີ່ດີລົງໄປ. ຄັນຫວ່ານພືດບໍ່ດີຈັ່ງໃດມັນກໍໄດ້ຮັບຜົນບໍ່ດີ. ເພາະສັດໂລກເປັນໄປຕາມກຳເດ້. ກຳມຸນາວັດຕະຕິໂລໂກ ເພິ່ນກໍບອກຢູ່ ສັດໂລກເປັນໄປຕາມກຳ. ແຕ່ວ່າຄົນຈະເຮັດກຳດີໄດ້ນີ້ ມັນບໍ່ແມ່ນຄົນທຳມະດາ. ຄົນທຳມະດານີ້ນະ ໄຫຼໄປຕາມກິເລດ. ກິເລດ ຄວາມໂລບ ຄວາມໂກດ ຄວາມຫຼົງຄອບງຳ ແລ້ວກໍໄຫຼໄປຕາມມັນ. ອັນນີ້ຄົນທຳມະດາ. ຄົນບໍ່ທຳມະດາຄືສວນກິເລດ ສວນກະແສກິເລດ. ພະພຸດທະເຈົ້າເອີ້ນວ່າ ໂສຕານຸຄະຕະ ປະຕິໂສຕະ ບຸກຄົນບາງຄົນນີ້ຕາມກະແສ, ບຸກຄົນບາງຄົນນີ້ທວນກະແສ. ຜູ້ໃດຕາມກະແສ? ໂລບມາກໍໄປຕາມໂລບ, ໂກດມາກໍໄປຕາມໂກດ, ຫຼົງມາກໍໄປຕາມຫຼົງ, ອິດສາມາກໍໄປຕາມອິດສາ, ຕາມມັນພຸ້ນ. ມັນເລີຍເປັນເໝືອນປາຕາຍ. ປາຕາຍມັນກໍໄປໄຫຼໄປຢ່າງດຽວເລີຍ, ບໍ່ມີປະໂຫຍດ ປາຕາຍ. ບາງຄົນນີ້ບໍ່ໄດ້, ໂກດແລ້ວເນາະ, ຂ້ອຍຊິລະງັບມັນ, ຂ້ອຍບໍ່ໄປຕາມມັນ. ໂລບແລ້ວເນາະ, ຂ້ອຍຊິລະງັບມັນ, ຂ້ອຍຊິບໍ່ໄປຕາມມັນ. ໂອ້ ໃຈຂ້ອຍແຂງກະດ້າງແລ້ວເນາະ, ຂ້ອຍຈະບໍ່ເອົາຕາມມັນ, ບໍ່ຮັບມັນໄວ້. ໃຫ້ແບບນີ້ ທວນກະແສມັນເດ້, ທວນກະແສມັນ. ອາຍຸເທົ່າໃດລະປີນີ້ນະ? ຮະ ແມ່ອອກດວງ? 46 47 ແລ້ວເດ້, ໃກ້ແລ້ວເດ້, ໃກ້ແລ້ວແມ່ນບໍ່ນີ້ນະ? ນັ່ງກໍ ໂອ້ຍ ນັ່ງບໍ່ຢາກໄດ້ແລ້ວ, ເຈັບຂາແລ້ວເດ້. ແມ່ອຸ່ນກໍບໍ່ແມ່ນ 50 ແລ້ວບໍ? ໂອ້ຍ ບໍ່ແມ່ນດອກ, ອາດຕະມາວ່າຢາກອາຍຸນ້ອຍຊື່ໆ ເຈົ້າຫັ້ນ. ກໍດີແລ້ວ, ດຽວມັນກໍຊິເຂົ້າ 49 ເນາະ. ແມ່ນເຈົ້າເວົ້າແບບໃດກໍຢ່າເດີ, ແຕ່ວ່າມັນໃກ້ແລ້ວ. ໃກ້ຄວາມຕາຍເຂົ້າມາສູ່ມື້ ສູ່ມື້ ສູ່ມື້ແລ້ວ. ຄິດວ່າຈະເອົາຫຍັງໄປແດ່ນີ້ນະ? ຮະ? ເອົາລູກຊາຍ, ເອົາລູກໃພ້, ເອົາລູກເຂີຍ ຫຼືຊິເອົາຫຍັງໄປນຳ? ບໍ່ມີແລ້ວເນາະ. ບໍ່ມີ ບໍ່ມີດອກ. ມີແຕ່ຄຸນງາມຄວາມດີໄປນຳໄດ້ຫັ້ນນະ. ມີແຕ່ຄຸນງາມຄວາມດີເດ້. ອັນໃດແດ່ທີ່ມັນເປັນຄຸນງາມຄວາມດີທີ່ພວກເຮົາເຮັດແລ້ວຫັ້ນນະ? ອີ່ຫຍັງແດ່? ທານໄດ້ເຮັດປະດັບໄວ້ບໍ່? ສີນໄດ້ຮັກສາແດ່ບໍ່? ພາວະນາເດ? ນັ່ງສະມາທິເດ? ຈະເລີນວິປັດສະນາເດ? ໄດ້ເຮັດແດ່ບໍ່? ອັນນີ້ສຳຄັນເດ້, ສຳຄັນຕົວນີ້ນະ. ຖ້າຫາກວ່າພວກເຮົາບໍ່ພະຍາຍາມນີ້ ມັນບໍ່ໄດ້ເດ້. ເຮົາກໍຕ້ອງພະຍາຍາມ, ພະຍາຍາມເຮັດ. ເຮັດຈັ່ງໃດ? ເມື່ອເຮົາບໍ່ສາມາດເອົາທຸກສິ່ງທຸກຢ່າງໄປໄດ້ນະ, ມີແຕ່ກາຍະກຳ, ວະຈີກຳ, ມະໂນກຳເທົ່ານັ້ນ ມັນຈະຕິດຕາມເຮົາໄປໄດ້. ເຫັນບໍ່ ຄົນຕາຍລຸກມາເຮັດບຸນ? ພວກເຈົ້າເຄີຍເຫັນບໍ່? ຮະ? ປູ່ຍ່າເຮົາທີ່ຕາຍໄປແລ້ວ ເຫັນເຂົາເຈົ້າມາເຮັດບຸນນຳພວກເຈົ້າບໍ່? ບໍ່ມີເນາະ. ບໍ່ມີ. ຖາມວ່າເຂົາຢາກເຮັດບໍ່? ຢາກແລ້ວແຫຼະດຽວນີ້, ແຕ່ໝົດໂອກາດແລ້ວ. ພວກເຈົ້າຄືກັນໃດ໋, ຕອນໝົດລົມຫາຍໃຈແລ້ວ ມັນບໍ່ມີໂອກາດເຮັດ. ຊິກິນແໜງແຄງໃຈພາຍຫຼັງ, ໂອ້ຍ ເປັນຫຍັງຕອນຂ້ອຍຍັງມີຊີວິດຢູ່ຫັ້ນນາ, ເຫື່ອແຮງກະພໍມີ, ເຂົ້ານ້ຳຊ້ຳປາກະພໍມີ, ເຄື່ອງອຳນວຍຄວາມສະດວກກະພໍມີ, ແຕ່ເປັນຫຍັງຂ້ອຍຄືບໍ່ແບ່ງປັນໃຫ້ທານ? ຂ້ອຍຄືບໍ່ເຮັດທີ່ເພິ່ງໃຫ້ເກີດຂຶ້ນເລີຍ? ມັນຊິກິນແໜງແຄງໃຈ. ເຄີຍມີເລື່ອງລາວເກີດຂຶ້ນ ສະໄໝພະພຸດທະເຈົ້າພະນາມວ່າກັດສະປະ. ພະພຸດທະເຈົ້າພະນາມວ່າກັດສະປະນີ້ນະ, ເພິ່ນມີພະສົງຫຼາຍໝື່ນອົງ, ເປັນແສນອົງ ຕິດຕາມເພິ່ນໄປ. ຮູ້ຈັກບໍ່ ສຸມິດຕາ? ພະພຸດທະເຈົ້າພະນາມວ່າກັດສະປະ ມີບໍລິວານຫໍ່ແຫ່ແຫ່ນໄປ, ໄປໂຜດສັດ. ຊາວບ້ານຊາວເມືອງແຕ່ລະຄົນກໍໄປນິມົນພະສົງອົງໜຶ່ງແດ່ ສອງອົງແດ່ ຫ້າອົງແດ່ 10 ອົງແດ່ 100 ອົງແດ່ ໃຫ້ໄປຮັບທານຢູ່ເຮືອນ. ບາງຄົນກໍໄປຮັກສາສິນອຸໂບສົດ, ບາງຄົນເຂົ້າໄປຟັງທຳ, ບາງຄົນບັນລຸທຳ. ແຕ່ວ່າມີເສດຖີຢູ່ສີ່ສະຫາຍ ລວຍຫຼາຍ, ບໍ່ຮູ້ຊິເຮັດຫຍັງ ເງິນຫັ້ນນະມັນລວຍຫຼາຍ. ມາສັງເກດເບິ່ງຄົນລວຍບາງຄົນເນາະ, ເຂົາບໍ່ຮູ້ແນວຊິເຮັດຫັ້ນນະ, ເຂົາກໍໃຊ້ຈ່າຍຟຸມເຟືອຍໄປ ແມ່ນບໍ່? ອັນນີ້ເຂົ້າລັອກດຽວກັນເລີຍ. ມີເງິນຢູ່ 40 ໂກດ, ໂກດໜຶ່ງນີ້ 10 ລ້ານ, 40 ໂກດຖືກເທົ່າໃດ? ຮະ? ມາ 40 ໂກດມັນກໍ 400 ລ້ານ. 400 ລ້ານ ແຕ່ມັນແພງຫຼາຍນະ. ໜຶ່ງກະຫາປະນະ ສ່ຳທອງຄຳປັດຈຸບັນນີ້ ບາດລະເທົ່າໃດ? 60,000 ບາດ. ກໍສະແດງວ່າ ໜຶ່ງກະຫາປະນະເທົ່າກັບເງິນ 6,000 ບາດ. ລ້ານກະຫາປະນະເທົ່າກັບເທົ່າໃດ? 6,000 ລ້ານເນາະ. ແລ້ວໄປຄູນ 100 ເຂົ້າໄປ ລວຍສ່ຳໃດແລ້ວບັດນີ້? ລວຍຈົນບໍ່ມີແນວຊິເຮັດແຫຼະ. ກໍມາລົມກັນ ສະຫາຍ ເງິນຫຼາຍປານນີ້ຕາຍໄປກໍເອົາໄປນຳບໍ່ໄດ້ ເຮັດຈັ່ງໃດດີພວກເຮົາ? ພວກຄົນນີ້ກໍບອກວ່າ ເຂົ້າດີໆໄປຊື້ມາກິນສະຫາຍເອີຍ, ແນວແຊບໆກໍໄປຊື້ມາກິນ, ເຫຼົ້າດີໆ ວາຍດີໆໄປຊື້ມາ, ຢາກຮ່ວມຫຼັບນອນກັບຜູ້ໃດໄປຈ້າງມາ. ຕົກລົງກັນເຮັດແບບນີ້ເບິ່ງແມ ບໍ່ມີຈັກຄົນເລີຍເວົ້າວ່າ ເຮົາແບ່ງປັນໃຫ້ທານບໍ? ເຮົາສ້າງສາສະນະສະຖານໄວ້ບໍ? ເຮັດອະນຸສອນຂອງພວກເຮົາໄວ້ແດ່ບໍ? ບໍ່ມີໃຜຄິດເລີຍ. ນຶກແຕ່ເຖິງເລື່ອງສຸລາ ເລື່ອງເມໄລໄປ. ສຸດທ້າຍກໍພາກັນເຮັດຢູ່ແບບນີ້ແຫຼະ. ຜ່ານເວລາໄປ 20,000 ປີ ຕາຍ. ເຈົ້າຊິຢູ່ອີກຈັກປີແມ່ອອກອຸ່ນ? ເຂົາເຈົ້າຢູ່ 20,000 ປີຈັ່ງຕາຍ. ເຈົ້າຊິຢູ່ຈັກປີ? ຂ້ອຍວ່າຮອດ 55 ລະຫຼາຍແລ້ວເຈົ້າ. ເອົາອີ່ຫຼີເດ້ ຂ້າໄກ່ຫຼາຍປານນັ້ນນະ. ຂ້ອຍພະຍາກອນໄວ້ເລີຍນີ້ນະ. ເຄີຍໄປຢູ່ນຳເພິ່ນ ຂ້າໄກ່ຊຸມື້ນະເພິ່ນນະ. ຂ້າໄກ່ເປັນແມ່ຄ້າໄປຂາຍຢູ່ຕະຫຼາດນະ. ນີ້ຂ້າສັດໄວ້ຫຼາຍປານນີ້ມັນບໍ່ຍືນໄດ໋. ຄັນເຈົ້າສົມມຸດວ່າເຈົ້າຢູ່ໄດ້ອີກ 10 ປີ ເອົ້າ ເນາະ ແລະເຈົ້າເຮັດແຕ່ຄວາມບໍ່ດີ ແລ້ວຕ້ອງຕົກນະລົກພ້ອມນີ້. ໜ້າປາດຖະໜາບໍ່ສຳລັບເຈົ້າ? ຮະ? ບໍ່ໜ້າປາດຖະໜາເລີຍເນາະ. ໜ້າສັນລະເສີນບໍ່? ບໍ່. ອ້າວ ແມ່ອອກດວງຢູ່ອີກມື້ໜຶ່ງ ແຕ່ລາວເຮັດຄຸນງາມຄວາມດີ ໄປສະຫວັນ ໜ້າສັນລະເສີນບໍ່ຄົນຄືລາວ? ຮະ ແມ່ອອກດວງ? ໜ້າສັນລະເສີນໃດ໋ ແມ່ນບໍ່? ສະແດງວ່າການມີຊີວິດຢູ່ມື້ໜຶ່ງຂອງແມ່ອອກດວງປະເສີດກວ່າການມີຊີວິດຢູ່ຂອງແມ່ອອກອຸ່ນນີ້ 10 ປີ. ຄັນບໍ່ເຮັດຄຸນງາມຄວາມດີແລ້ວ ມັນເປັນຊີວິດທີ່ໄຮ້ຄ່ານະ. ຄືກັນເລີຍນີ້ນະ ພວກເສດຖີເຫຼົ່ານີ້ຕົກນະລົກໝົດ, ຕົກນະລົກ 60,000 ປີ. 60,000 ປີນະ ເນາະ. ມີມື້ໜຶ່ງ ພະລາຊານະໄປນອນ ປາກົດວ່າໄດ້ຍິນສຽງສີ່ສຽງ ທຸສະນະໂສ ລາວວ່າ. ລາວຢ້ານແຮງນະ ຢ້ານແຮງກໍເລີຍມາບອກກັບປຸໂລຫິດ. ພວກປຸໂລຫິດກໍພະຍາກອນວ່າ ລາວຊິມີເຫດມີອັນຕະລາຍ ຕ້ອງໄດ້ບູຊາຍັນ. ແຕ່ການບູຊາຍັນນະ ຕ້ອງຂ້າສັດຢ່າງລະ 500 ຫຼືຢ່າງລະ 100 ຊີ້ນະ. ເອົາຊ້າງ ເອົາມ້າ ເອົາງົວ ເອົາຄວາຍມາ ຈັບຄົນມາຊິຂ້າບູຊາຍັນ. ຊາວບ້ານຊາວເມືອງກໍຢ້ານ ກໍພາກັນຮ້ອງໄຫ້. ພວກທີ່ຍາດພີ່ນ້ອງຈະຖືກປະຫານກໍພາກັນມາຮ້ອງໄຫ້ຢູ່ພະລານຫຼວງ. ພະມະເຫສີຂອງພະລາຊາກໍໄດ້ຍິນ ກໍເລີຍໄປຖາມພະລາຊາ ເປັນອີ່ຫຍັງ ວ່າຊັ້ນ. ພະລາຊາກໍເລີຍບອກວ່າ ຊິບູຊາຍັນ. ເປັນຫຍັງລະ? ຝັນບໍ່ດີ ໄດ້ຍິນສຽງບໍ່ດີ ວ່າຊັ້ນ. ໄດ້ຍິນສຽງແນວໃດ? ກໍເວົ້າໃຫ້ພະມະເຫສີຟັງ. ມະເຫສີກໍເລີຍບອກວ່າ ໂອ້ຍ ເຈົ້າກໍໄປເຊື່ອຄົນທີ່ເຂົາບໍ່ມີປັນຍາເນາະ, ພວກພາມນີ້ຊິມີປັນຍາຫຍັງ? ພະພຸດທະເຈົ້າຢູ່ວັດນັ້ນ ໄປຖາມແດ່ ວ່າຊັ້ນ. ກໍເລີຍພາໄປຖາມພະພຸດທະເຈົ້າ. ພະພຸດທະເຈົ້າກໍບອກວ່າ ບໍ່ມີຫຍັງດອກ, ບໍ່ມີເຫດຮ້າຍ, ບໍ່ມີອັນຕະລາຍອີ່ຫຍັງດອກ. ແຕ່ວ່າສັດນະລົກທີ່ຕົກນະລົກຫັ້ນນະ ຢາກເປີດເຜີຍຄວາມຊົ່ວຊ້າ, ຄວາມທຸກຂອງຕົວເອງຢູ່ໃນນະລົກຫັ້ນ, ຢາກເວົ້າໃຫ້ຟັງ, ຢາກເວົ້າໃຫ້ໝູ່ໄດ້ຟັງ, ແຕ່ເວົ້າບໍ່ສຸດ. ຕົນທີໜຶ່ງຢາກເວົ້າວ່າ ທຸດຊີວິຕະມະຊີວັມຫາ ເຢສັນເຕນະທະທຳຫະເສ ເປັນຕົ້ນ. ເວົ້າໄດ້ແຄ່ຄຳວ່າທຸ ໄຟນະລົກກະດູດລົງແລ້ວ. ລາວຢາກບອກວ່າ ເມື່ອຂ້ອຍມີຊີວິດຢູ່ ຊັບສົມບັດຂອງຂ້ອຍກໍມີຫຼວງຫຼາຍ, ແຕ່ຂ້ອຍບໍ່ໄດ້ແບ່ງປັນໃຫ້ທານ, ບໍ່ໄດ້ເຮັດທີ່ເພິ່ງໃຫ້ຕົວເອງເລີຍ. ຂ້ອຍມີຊີວິດຢູ່ຢ່າງຊົ່ວຊ້າແທ້ໆ ລາວວ່າ. ແຕ່ເວົ້າບໍ່ຈົບ ໄຟນະລົກດູດລົງໄປຄືເກົ່າ. ເວົ້າໄດ້ຄຳວ່າທຸ. ເຮັດຫຍັງໄດ້ບໍ່ນີ້? ເວົ້າແບບນັ້ນໄດ້? ບໍ່ໄດ້ແມ່ນບໍ່? ຕອນຍັງມີຊີວິດບໍ່ເຮັດ ລາວວ່າ. ເງິນຄຳກຳແກ້ວກໍມີ, ຊັບສົມບັດພໍມີຫຼວງຫຼາຍ, ແຕ່ບໍ່ໄດ້ເຮັດທີ່ເພິ່ງເລີຍ, ໃຫ້ທານໜ້ອຍໜຶ່ງກໍບໍ່ເຮັດ, ຮັກສາສິນກໍບໍ່ເຄີຍເລີຍ. ນີ້ເປັນແບບນີ້. ຕົນທີສອງ ສະ ລາວຢາກກ່າວວ່າ ສັດຖິວັດສະສະຫັດສານິ ປະລິປຸນນານິ ສັບພະໂສ ເປັນຕົ້ນ. ກ່າວໄດ້ແຄ່ວ່າສະ ແປວ່າ ເຮົາຕົກນະລົກ 60,000 ປີເຕັມແລ້ວ, ຄືບໍ່ມີທີ່ສຸດຈັກເທື່ອ. ປານໃດມັນຈັ່ງຊິສິ້ນສຸດນີ້ ການຕົກນະລົກຂອງເຮົານີ້ນະ. ຢາກສະແດງຄວາມທຸກຂອງຕົວເອງໃຫ້ໝູ່ຮູ້ນຳວ່າ ຢ່າເຮັດຄືພວກຂ້ອຍເດີ. ເບິ່ງພວກຂ້ອຍນີ້ແໝ ຕົກນະລົກ 60,000 ປີແລ້ວ ຍັງບໍ່ມີທ່າທີວ່າຈະພົ້ນຈາກນະລົກເລີຍ. ຄັນສົມມຸດວ່າແມ່ອອກດວງນີ້ຖືກໄຟເຜົາຢູ່ຈັກ 5 ນາທີ ເປັນຈັ່ງໃດແມ່ອອກດວງ? ເປັນຕາລອດບໍ່? ຮະ? ແຕ່ອັນນີ້ 60,000 ປີເດ້ແມ່ອອກດວງ. ເຮັດຊົ່ວຢູ່ບໍ່ພໍເທົ່າໃດ ຕົກນະລົກ 60,000 ປີແລ້ວ ຍັງບໍ່ມີທີ່ສຸດອີກຢູ່ ອີກຫຼາຍລ້ານປີຫັ້ນນະ. ລາວກໍເລີຍບອກວ່າ ປານໃດນໍມັນຈັ່ງຊິສິ້ນສຸດ? ສັດນະລົກສະຫາຍຜູ້ຢູ່ທາງຂ້າງກໍເລີຍເວົ້າວ່າ ນັດຖິອັນໂຕ ກຸໂຕອັນໂຕ ນະອັນໂຕປະຕິທິດສະຕິ ຕະທາຫິປະກະຕັງປາປັງ ມະມະຕຸມຫັນຈະມາລິສາ. ທ່ານຜູ້ນິລະທຸກທັງຫຼາຍ, ຊາວເຮົາທັງຫຼາຍເອີຍ, ທີ່ສຸດບໍ່ມີດອກ, ທີ່ສຸດຈະມີມາແຕ່ໃສ? ເພາະໃນການນັ້ນ, ຕອນທີ່ເຮົາເປັນມະນຸດນັ້ນ, ພວກເຮົາເຮັດຄວາມຊົ່ວຫຼວງຫຼາຍຂະໜາດນີ້, ມັນຈະມີທີ່ສຸດໄດ້ຈັ່ງໃດ? ເພິ່ນວ່າ. ຕົນນີ້ມາເຕືອນໝູ່ເລີຍວ່າ ເຈົ້າຢ່າໄປເວົ້າທໍ້ຫາທີ່ສຸດນະ, ບໍ່ມີດອກ, ເບິ່ງຖາແມ້ ພວກເຈົ້າເຮັດຄວາມຊົ່ວຊ້າປານນັ້ນນະ. ເບິ່ງດູຫັ້ນນະ. ຕົນສຸດທ້າຍກໍເລີຍມາບອກວ່າ ໂສຫັງນຸນະອິໂຕຄັນຕະວາ ໂຍນິງນັດຖາ ລັດຖານະມານຸສິງ ວະທັນໂຍສີລະສຳປັນໂນ ກາຫາມິກຸສະລັງພະຫຸງ. ຫາກວ່າຂ້ອຍໄດ້ເກີດເປັນມະນຸດອີກ, ຂ້ອຍຈະເປັນຜູ້ມີສີນ, ຮູ້ຖ້ອຍຄຳຂອງຄົນຂໍ, ເປັນຜູ້ຮູ້ຄວາມ, ຈະໃຫ້ທານເຮັດບຸນເອົາໄວ້ຫຼາຍໆ ຖ້າໄດ້ກັບໄປເປັນມະນຸດອີກແລ້ວວະ ແມ່ນບໍ່? ແມ່ອອກ ແມ່ແຊມ ຖ້າໄປເປັນແນວນັ້ນຄືເຂົາບໍ່ ຈັ່ງຢາກເຮັດບຸນບໍ່? ຄາອັງເປົານະ ໄປເຮັດບຸນບໍ່ໄດ້ນະ ຖ້າເປັນນັ້ນບໍ່? ອັງເປົາບໍ່ໄດ້ໄປນະລົກ ບໍ່ໄດ້ໄປສະຫວັນນຳພວກເຮົາເດ້ ແມ່ນບໍ່? ກໍຕ້ອງພາລາວມາເດ້ ພາເຮັດບຸນຕັ້ງແຕ່ນ້ອຍນີ້ ອັງເປົາກໍໄດ້. ບາດໄປໃຜໄປມັນເດີ ຊິບອກໃຫ້ເດີ. ຮັກເຂົາຫຼາຍປານໃດ ຕອນຈາກກໍຈາກກັນໄປ ໄປໃຜໄປມັນ. ເສຍດາຍເດ້ ຄາຫຼານນີ້ແຫຼະ ຂ້ອຍຈັ່ງບໍ່ໄດ້ເຮັດບຸນ ເອົາຈັ່ງຊີ້ບໍ? ຄັນຂ້ອຍເຮັດບຸນ ຂ້ອຍກໍບໍ່ຕົກນະລົກແບບນີ້ນະ ເອົາຈັ່ງຊີ້ຫວາ? ບໍ່ໄດ້ຕິ ແມ່ອອກອຸ່ນ? ຄາແຕ່ລົກໄກ່ຫັ້ນລະວ່າບໍ່ໄດ້ເຮັດບຸນ ບໍ່ໄດ້ຕິ ຂ້ອຍວ່ານະ. ບໍ່ໄດ້ເດີນີ້ເດີ ຕ້ອງໄດ້ຄິດເດ້ ຕ້ອງພິຈາລະນາເດ້ນີ້. ສົມມຸດມີເງິນມີທອງໃຊ້ຢູ່ຊາດນີ້ ຊາດຕໍ່ໄປລະລົງນະລົກນີ້ ບໍ່ເອົາເດ້ ບໍ່ຄຸ້ມເດ້ນີ້. ມີຊີວິດຢູ່ບໍ່ກີ່ປີກໍຕາຍ ລະຕົກນະລົກຊ້ຳ ໄປໃຊ້ຊີວິດຢູ່ນະລົກຫຼາຍລ້ານປີນີ້ ບໍ່ຄຸ້ມເລີຍ ອາດຕະມາວ່າ. ບໍ່ຄຸ້ມ ບໍ່ຄຸ້ມ. ຢ່າໃຫ້ເປັນຄືສັດນະລົກຕົນນີ້ເດີ. ຄັນໄດ້ກັບໄປເປັນມະນຸດອີກ ຂ້ອຍຈັ່ງຊິເຮັດບຸນ. ເຂົ້າໂວຫານເຂົາເຈົ້າເວົ້ານີ້ເນາະ ບໍ່ເຫັນໂລງສົບບໍ່ຫຼັ່ງນ້ຳຕາ. ບໍ່ເຫັນໂລງສົບບໍ່ຫຼັ່ງນ້ຳຕາ. ລະວັງເດ້ ໂຕນີ້ກໍໄດ້ເດ້ ໄປເສຍໃຈໃນພາຍຫຼັງມາເຮັດຫຍັງບໍ່ໄດ້. ປັດຈຸບັນນີ້ແຫຼະ ພວກເຮົາຕ້ອງເຮັດ ມີໜ້ອຍເຮັດຕາມໜ້ອຍຫັ້ນນະ. ຄູບາອາຈານຍ່າງກາຍເຮືອນໄປ ມີນ້ຳຍື່ນນ້ຳໃຫ້ ມີເຂົ້າຍື່ນເຂົ້າໃຫ້ໂລດ ບໍ່ຕ້ອງໄປຄິດອີ່ຫຍັງບໍ່ດີກັບເພິ່ນ. ເພິ່ນຈະເປັນຈັ່ງໃດເລື່ອງຂອງເພິ່ນ. ເຮົານ້ອມໃຈຫາພະພຸດທະເຈົ້າພຸ້ນ ນ້ອມໃຈຫາພະອະລິຍະສົງ ພະອະລະຫັນທັງຫຼາຍພຸ້ນ ແລ້ວກໍແບ່ງປັນໄປ. ເຂົາເປັນຕົວແທນມາຮັບທານຊື່ໆ. ເຮົາໃສ່ໃຈແບບນີ້ ກຸສົນມັນກໍເກີດຂຶ້ນເປັນໄປເນາະ. ເຮົາຕ້ອງເຮັດເອງເດີ ແມ່ອອກດວງເດີ. ບໍ່ມີຜູ້ອື່ນເຮັດແທນເຮົາເດ້. ໂອ້ຍ ນ້ອງຊາຍຂ້ອຍໄປບວດ ຂ້ອຍກໍໄດ້ບຸນນຳຢູ່ດອກ. ບໍ່ມີທາງ. ຄັນບໍ່ອະນຸໂມທະນາ ບໍ່ຊື່ນຊົມຍິນດີນຳນີ້ ບໍ່ມີທາງຊິໄດ້ບຸນອັນນັ້ນນະ. ຄັນນຶກເຖິງແລ້ວ ສາທຸເດີ ສາທຸເດີ. ເຟສບຸກກໍມີຢູ່ບໍ່ແມ່ນບໍ່? ມີບໍ່? ເປີດຟັງແດ່ເດີ ເປີດຟັງແດ່ທຳມະຫັ້ນນະ. ເທດຊຸມື້ ຊຸມື້ກະຫວັງວ່າລົມມັນຊິພັດໄປໃຫ້ພວກເຈົ້າໄດ້ຍິນເດ້. ຂ້ອຍກໍຫວັງຊື່ໆເດ້ ຂ້ອຍຫວັງຫັ້ນນະ. ຂ້ອຍອົດທົນຢູ່ມາ 18 ປີນີ້ ຫວັງຢາກໃຫ້ພວກເຈົ້າໄດ້ຍິນໄດ້ຟັງທຳ. ແຕ່ອາດຈະຜິດຫວັງກໍໄດ້ຂ້ອຍນີ້ເນາະ ແມ່ນບໍ່ແມ່ອອກອຸ່ນ? ເຈົ້າກໍເຄີຍຟັງຢູ່ບໍ່? ຟັງແດ່ ຟັງແດ່. ອຸດສ່າທຸ່ມເທຂະໜາດໃດນີ້ນະ. ຢາກໃຫ້ພໍ່ໄດ້ຟັງທຳ ໃຫ້ແມ່ໄດ້ຟັງທຳ ໃຫ້ເອື້ອຍໃຫ້ນ້ອງໄດ້ຟັງທຳ. ຫວັງເນາະ. ບໍ່ມີອີ່ຫຍັງໃຫ້ເດ້ ຂ້ອຍບໍ່ມີອີ່ຫຍັງໃຫ້. ເງິນກໍບໍ່ມີຈັກກີບ. ຫຼາຍໆຄົນມາວ່າ ໂອ້ຍ ບວດດົນປານນີ້ຄືຊິມີເງິນຫຼາຍເນາະ. ບໍ່ມີ. ບໍ່ມີເງິນຈັກກີບດອກນະ ບໍ່ໄດ້ຊ່ອຍອີ່ຫຍັງກັບພວກເຈົ້າອີກ ມີແຕ່ນີ້ແຫຼະ ສຶກສາຮຽນຮູ້ທຳມະຂໍ້ໃດມາ ຄິດວ່າມັນເປັນປະໂຫຍດກໍມາເວົ້າສູ່ຟັງ ເຫັນວ່າອັນໃດມັນເປັນໂທດກໍພະຍາຍາມຊີ້ແຈງ ແຕ່ບໍ່ມີໂອກາດໄດ້ໄປໃກ້ພວກເຈົ້າຫັ້ນນະ ກໍໄດ້ອາໄສນີ້ແຫຼະ ອາໄສເຟສບຸກທີ່ເຂົາໄລຟ໌ສົດລົງໄປຫັ້ນແຫຼະ ໃຫ້ພວກເຈົ້າໄດ້ມີໂອກາດເປີດຟັງແດ່ ຢ່າງນ້ອຍໆຫັ້ນນະ ບໍ່ເຂົ້າໃຈຫຼາຍກໍໄດ້ກຸສົນໜ້ອຍໜຶ່ງ ກໍຍັງດີກວ່າບໍ່ໄດ້ຫຍັງເລີຍ ໃຫ້ມັນໄປສະກິດໃຈໄດ້ຈັກໜ້ອຍເນາະ ຈັກໜ້ອຍຕາຍໄປແລ້ວ ໂອ້ຍ ຂ້ອຍຄືບໍ່ເຮັດ ນ້ອງຊາຍຂ້ອຍກໍໄປບວດ ເທດທຳມະໃຫ້ໝູ່ຟັງຢູ່ຕະຫຼອດ ຂ້ອຍຄືບໍ່ຟັງ ໜ້າເສຍດາຍເດີ້ ໜ້າເສຍດາຍ ມັນເດືອດເນື້ອຮ້ອນໃຈໃນພາຍຫຼັງເນາະ. ສະນັ້ນຕອນທີ່ຍັງບໍ່ຕາຍນີ້ແຫຼະ ພວກເຮົາຕ້ອງເຮັດ ອັນໃດໄດ້ຈະເປັນປະໂຫຍດນະ ອັນໃດທີ່ມັນຊິເປັນປະໂຫຍດກັບຕົວເຮົາເອງ ເຮັດແຫຼະ. ຄົນອື່ນເຮັດແທນເຮົາກໍບໍ່ໄດ້ ເຮົາເຮັດແທນຄົນອື່ນກໍບໍ່ໄດ້ ເຮົາກໍຈຳເປັນຕ້ອງເຮັດເອງຫັ້ນແຫຼະ. ຄິດກໍຄິດແຕ່ແນວດີໆ ຄິດແຕ່ແນວທີ່ຈະເຮັດໃຫ້ໝູ່ມີຄວາມສຸກ ຫວັງໃຫ້ໝູ່ພົ້ນຈາກທຸກ ຊື່ນຊົມຍິນດີໃນໝູ່ ໃນເວລາໝູ່ເຮັດດີ. ບາງຄັ້ງບາງຄາວໄດ້ອາລົມທີ່ໜ້າປາດຖະໜາແດ່ ບໍ່ໜ້າປາດຖະໜາແດ່ ກໍຕ້ອງວາງໃຈເປັນກາງໆໃຫ້ໄດ້ແດ່. ພິຈາລະນາແດ່ວ່າ ບໍ່ດົນເຮົາກໍຕາຍ ບໍ່ດົນເຮົາກໍຕາຍ. ເມື່ອເຮົາຈະຕາຍແລ້ວເຮັດຈັ່ງໃດມັນຊິບໍ່ຕ້ອງທຸກທໍລະມານຫັ້ນນະ ກ່ອນຕາຍນີ້ ແລ້ວກໍໄປສູ່ສະຖານທີ່ທີ່ມັນດີຫັ້ນນະ ໃຫ້ເຮັດແບບນັ້ນເນາະ. ຄົນເຮົາໄປຕາມກຳເດ້ ຄັນກຳດີສົ່ງຜົນມັນກໍໄປຕາມກຳ. ອັນຄວາມຄິດວ່າຕາຍແລ້ວລະແລ້ວ ຕາຍແລ້ວລະແລ້ວ ໃຫ້ຖິ້ມເດ້ ມິດສາທິດຖິເດ້ ນະລົກແທ້ໆເດ້. ຄັນຕາຍແລ້ວແທ້ກໍໄຄແມ່ນບໍ່? ຕາຍແລ້ວມັນບໍ່ແລ້ວນີ້ຕິລະ ຕາຍ ໃຫ້ໄປເກີດໃນນະລົກຊະ ພົ້ນຈາກນະລົກມາເປັນເຜດຊະ ອຶດຢາກໂຫຍຫິວຢູ່. ແລ້ວອີກແລ້ວ ອາດຕະມາຢາກເວົ້າແບບນີ້ເດ້ ຄັນເຮົາວ່າບໍ່ມີກຳລັງໃຈໃນການເຮັດກຸສົນ ນຶກເຖິງຜູ້ຕາຍ ເຮົາຮັກບໍ່ແມ່ເຮົາຜູ້ຕາຍໄປຫັ້ນ? ເຮົາຮັກບໍ່ປູ່ເຮົາ ຍ່າເຮົາ ພີ່ນ້ອງເຮົາທີ່ຕາຍໄປຫັ້ນນະ? ຄັນຮັກເຂົາກໍເຮັດບຸນອຸທິດໃຫ້ເຂົາແດ່. ຢ່າງໜ້ອຍເຂົາບໍ່ໄດ້ຮັບນຳເຮົາກໍຢ່າລະ ເຮົາໄດ້ບຸນຫັ້ນນະ. ນຶກເຖິງເຂົາເຈົ້າແລ້ວກໍເຮັດຊີ້ນະ ນຶກເຖິງເຂົາເຈົ້າແລ້ວກໍເຮັດ. ບໍ່ແມ່ນ ໂອ້ຍ ຜູ້ມີພະຄຸນຕໍ່ເຮົາກໍຫຼາຍຄົນ ປູ່ຍ່າເຮົາ ພໍ່ແມ່ເຮົາລ້ຽງດູເຮົາມາ ບາດເຮົາໃຫຍ່ໂຕມາແລ້ວ ເຮົາລະລືມເຂົາໝົດລະ ບຸນກຸສົນກໍບໍ່ຢາກເຮັດອຸທິດໃຫ້ເຂົາ ອັນນີ້ບໍ່ຄັກເດ້. ຕ້ອງຫາອຸບາຍໃນການເຮັດ. ເອົ້າ ຂ້ານ້ອຍບໍ່ມີເງິນບໍ່ມີທອງເດ້ ບໍ່ມີຫຼາຍຄືໝູ່ ທີ່ມົນຄູບາອາຈານມາເປັນ 10 ອົງ 20 ອົງຄືໝູ່ ບໍ່ຈຳເປັນ. ເຮົາມີສ່ຳໃດກໍເຮັດສ່ຳຫັ້ນແຫຼະ ຄືຂ້ອຍວ່ານັ້ນແຫຼະ. ຄູບາອາຈານມາບິນທະບາດ ມີອີ່ຫຍັງກໍຕັ້ງໃຈເຮັດນະ ຕັ້ງໃຈເຮັດອາຫານ ບາງຄາວບໍ່ມີແຈ່ວກໍໃສ່ແຈ່ວນັ້ນແຫຼະ ໃສ່ບາດເພິ່ນມີນ້ຳກໍໃສ່ນ້ຳ ມີເຂົ້າກໍໃສ່ເຂົ້ານັ້ນແຫຼະ. ຕັ້ງໃຈເຮັດດີໆ ແລ້ວກໍອຸທິດກຸສົນໃຫ້ພວກປູ່ພວກຍ່າ ພວກພໍ່ພວກແມ່ເຮົາ. ຄັນສົມມຸດວ່າພໍ່ແມ່ເຮົາຕາຍໄປເປັນເຜດເນາະ ແມ່ອອກດວງ ເຈົ້າພໍໃຈບໍ່ທີ່ແມ່ເຈົ້າເປັນເຜດ ສົມມຸດວ່າ? ຮະ? ເອົາ ຄັນເຂົາຕ້ອງການສ່ວນບຸນຈາກເຈົ້າ ເຈົ້າລະເຮັດເສີຍ ເຫັນພະເຈົ້າກໍບໍ່ນົບ ນ້ຳໃຫ້ພະເຈົ້າກໍບໍ່ໃຫ້ ເຂົ້າໃຫ້ພະເຈົ້າກໍບໍ່ເຮັດ ເຈົ້າຊື່ວ່າເປັນລູກກະຕັນຍູບໍ່? ຮະ? ບໍ່ແມ່ນແມ່ນບໍ່? ບໍ່ແມ່ນເດ້. ເຮົາຕ້ອງເຮັດເດ້ ບໍ່ເຮັດບໍ່ໄດ້ເດ້. ເຮົາຕ້ອງເຮັດ ຕ້ອງສະແດງອອກ ສະແດງເຖິງຄວາມເປັນຍາດ. ພະພຸດທະເຈົ້າບອກວ່າ ອະທາສິເມ ອາກາສິເມ ຍາຕິມິດຕາສະຂາຈະເມ ເປຕານັງທັກຂິນັງ ທັດຊາປຸບເພກະຕະມະນຸດສະຣັງ. ເມື່ອບຸກຄົນມາຕາມລະລຶກວ່າ ຜູ້ນີ້ໄດ້ໃຫ້ສິ່ງນີ້ກັບເຮົາ, ຜູ້ນັ້ນໄດ້ເຮັດອັນນີ້ໃຫ້ເຮົາ, ຜູ້ນີ້ເປັນຍາດ, ຜູ້ນີ້ເປັນມິດ, ຜູ້ນີ້ເປັນສະຫາຍ, ກໍຄວນບຳເພັນທັກຂິນາທານອຸທິດໃຫ້ເຂົາ. ນະຫິລຸນນັງວາໂສໂກວາຍາວັນຍາປະລິເທວະນາ ນະຕັງເປຕານະມັດຖາຍະ ເອວັງຕິດຖັນຕິຍາຕະໂຍ ເພິ່ນວ່າ ການໂສກເສົ້າເສຍໃຈວິໄລລຳພັນຫາເຂົາຫັ້ນນະ ບໍ່ມີປະໂຫຍດເລີຍ. ເຂົາເປັນແບບໃດກໍຄືເກົ່ານັ້ນແຫຼະ, ເຂົາຕາຍເປັນເຜດກໍເປັນເຜດຢູ່ຄືເກົ່ານັ້ນແຫຼະ, ບໍ່ມີປະໂຫຍດຫຍັງຮ້ອງໄຫ້ເສຍໃຈຫາເພິ່ນ. ເຮົາກໍຄວນເຮັດເນາະ. ຄ ຄັນບໍ່ນຶກເຖິງຕົວເອງ ກໍນຶກເຖິງຜູ້ມີພະຄຸນຂອງເຮົາຫັ້ນແຫຼະ ເຮັດ. ແຕ່ວ່າປະໂຫຍດມັນເກີດຂຶ້ນກັບເຮົາຢູ່ແລ້ວ ຂໍແຄ່ເຮົາເຮັດ. ຂ້າໄກ່ກໍບໍ່ແມ່ນໜ້ອຍໂຕແລ້ວເນາະ ແມ່ອຸ່ນເນາະ ໝົດໄປຫຼາຍຄອກແລ້ວ. ເຮັດບຸນອຸທິດໃຫ້ໄກ່ຫັ້ນເດີ ຊິເຮັດບຸນອຸທິດໃຫ້ມັນກ່ອນວ່າຊີ້ເດີ. ເຊົາແລ້ວຕິດຽວນີ້ ຫຼືຍັງຢູ່? ໂອ້ຍ ເຮັດຈັ່ງໃດຫວາຊິເຊົານີ້? ຮະ? ຈື່ໄວ້ເດີບັດນີ້. ນີ້ ເວລາມັນເອົາຫຼາວມາແທງເຈົ້າ ມັນກໍຊິບອກວ່າ ຂ້ອຍກໍເຊົາແທງເຈົ້າບໍ່ໄດ້ ມັນວ່າ. ເອົາໄຟມາລົນເຈົ້າ ມັນກໍບອກ ຂ້ອຍເຊົາລົນບໍ່ໄດ້. ເຈົ້າຮ້ອງ ໂອ້ຍ ບໍ່ຕ້ອງເຮັດແລ້ວ ພໍແລ້ວ ມັນກໍບໍ່ໄດ້. ຫາຕົວທີ່ມັນຕາຍແລ້ວບໍ່ໄດ້ບໍ? ຮະ? ເອົາທີ່ມັນບໍ່ໄດ້ຂ້ານະ ບໍ່ໄດ້ບໍ? ອັນໃດກໍເອົານະ ດຽວນີ້ນະ ເຮັດໃຫ້ຕົວເອງບໍ່ຕ້ອງມີໂທດຫັ້ນນະ. ເອົາ ສົມມຸດເຈົ້າຂາຍມື້ໜຶ່ງນີ້ ເຈົ້າໄດ້ 10 ລ້ານບາດພຸ້ນໄປ ແຕ່ວ່າຜົນຂອງມັນເຮັດໃຫ້ເຈົ້າຕ້ອງເຂົ້າເຖິງນະລົກນີ້ ເຈົ້າຄິດວ່າມັນຄຸ້ມບໍ່? ບໍ່ຄຸ້ມນະ ອາດຕະມາວ່ານະ. ເອົາແຫຼະ ເຈົ້າໄປຂາຍແນວອື່ນ ມັນອາດຈະໜ້ອຍລົງ ອັນຜົນປະໂຫຍດຫັ້ນນະ ແຕ່ວ່າມັນບໍ່ເຮັດໃຫ້ເຈົ້າຕ້ອງເຂົ້າເຖິງນະລົກ ຍ້ອນເຈົ້າກໍມີການແບ່ງໃຫ້ລູກໃຫ້ເຕົ້າ ລ້ຽງລູກລ້ຽງເຕົ້າໄດ້ກຸສົນຂອງເຈົ້າຢູ່ ບຳລຸງພໍ່ແມ່ໄດ້ກຸສົນເຈົ້າຢູ່ ແບ່ງປັນໃຫ້ທານຕາມກຳລັງເຈົ້າ ມັນດີກວ່າ ແມ່ນບໍ່? ມັນດີກວ່າແຫຼະ ອາດຕະມາວ່າ ລອງຄິດເບິ່ງເດ້. ຖາມພໍ່ອອກພັນເບິ່ງເດ້ ເຈົ້າພໍໃຈບໍ່ພໍ່ ຄັນເຈົ້າເຫັນຂ້ອຍຢູ່ນະລົກ? ເຈົ້າລອງຖາມລາວເບິ່ງເດີ ເຈົ້າລອງຕັ້ງຄຳຖາມເດີ ລອງຖາມເບິ່ງກ່ອນເຈົ້າກັບນີ້ ພໍ່ ຄັນຂ້ອຍຕົກນະລົກ ເຈົ້າພໍໃຈບໍ່? ເຈົ້າລອງຖາມເບິ່ງ. ອາດຕະມາວ່າລາວບໍ່ພໍໃຈດອກ ເຫັນລູກລາວຕົກນະລົກ. ນີ້ລາວເຊົາໄດ້ແລ້ວເດ້ນີ້ ລາວເຄີຍໄຫຼບອງມາແຕ່ນ້ອຍຈົນເຖົ້ານີ້ ລາວເຊົາໄດ້ ເຫັນບໍ່? ເຊົາໄດ້ຫຼືໄປບໍ່ໄດ້ບຸນີ້ເນາະ ຊິແມ່ນຕັ້ງໃຈເຊົາຫັ້ນແຫຼະເນາະ. ອັນນີ້ລອງໃຫ້ພິຈາລະນາເດີ ລົດລົງ ແມ່ອອກດວງຄືກັນ ເຫັນບໍ່? ແຕ່ຕຶກແຕ່ກະດຸ້ງ ບໍ່ຢູ່ບໍ່ເຊົານີ້ ຫ້ວຍ ໄປພໍ້ກັນຢູ່ນະລົກພຸ້ນເດ້ພວກເຈົ້າ ເນາະ. ຄ່ອຍໆລົດເດີ ເຮັດເຊົາບໍ່ໄດ້ບາດດຽວກໍຕ້ອງລົດ ຕ້ອງຫາວິທີອື່ນທີ່ມັນຈະເຮັດໃຫ້ຕົວເອງບໍ່ມີຄວາມບໍ່ດີຕິດໂຕໄປຫັ້ນນະ. ມັນເຮັດໃຫ້ອາຍຸສັ້ນເດ້ ມັນເຮັດໃຫ້ອາຍຸສັ້ນ. ເຫັນບໍ່ ຕອນເຈັບປ່ວຍມາ ໄຫ້ຊິເປັນຊິຕາຍມາ ໄຫ້ເຮັດຫຍັງລະ? ເອົ້າ ບາດຕອນຕົວເອງໄປຂ້າໝູ່ ບໍ່ຄິດແມ່ນບໍ່? ໂອ້ຍ ຢາຂ້າຫຍ້າເຮັດເພິ່ນເນາະ ເຫັນບໍ່ລະ ມັນເປັນຈັ່ງໃດ? ອັນນີ້ຢາກເຕືອນຫັ້ນແຫຼະເນາະ ບໍ່ມີອີ່ຫຍັງດອກ ອາດຕະມາກໍບໍ່ມີອີ່ຫຍັງໃຫ້ພວກພໍ່ອອກແມ່ອອກ ກໍເຕືອນ ເອົາທຳມະທີ່ໄດ້ສຶກສາຮ່ຳຮຽນມານັ້ນແຫຼະ ວ່າມັນບໍ່ດີ ມັນບໍ່ຖືກ. ແມ່ນຢູ່ດອກວ່າມັນບໍ່ຜິດກົດໝາຍບ້ານເມືອງຫຍັງ ແຕ່ວ່າເລື່ອງສິນເລື່ອງທຳມັນບໍ່ສອດຄ່ອງຫັ້ນນະ ກໍຕ້ອງຄ່ອຍໆລົດ ລະເລີກມັນ ແລ້ວກໍເຊົາເຮັດມັນ ຫາວິທີອື່ນທີ່ມັນຈະບໍ່ມີບາບ ລອງເບິ່ງ. ເຮົາບໍ່ເຮັດເອງ ແລ້ວກໍບໍ່ໃຊ້ໃຫ້ໝູ່ເຮັດ ໄປຫາຊື້ເອົາໂຕທີ່ມັນບໍ່ໄດ້ຂ້າຫັ້ນນະມາເຮັດ ລຳບາກແດ່ກໍຢ່າມັນ ຂໍແຄ່ວ່າຢ່າໄປອະບາຍກໍແລ້ວກັນ. ເຮົາຢູ່ອີກກໍບໍ່ດົນດອກໃນໂລກອັນເນີ້ຍ ແຕ່ວ່າອະນາຄົດມັນຍາວນານ ໄປນະລົກກໍຫຼາຍລ້ານປີ ຄັນໄປເກີດໃນສະຫວັນກໍຫຼາຍລ້ານປີຫັ້ນນະ ເນາະ. ກໍໃຫ້ພິຈາລະນາໂຕນີ້ ບໍ່ຊັ້ນກໍຕ້ອງທຸກເດ້. ໂອ້ຍ ຂ້ອຍແທ້ຂ້ອຍເຊື່ອພະນ້ອງຊາຍຂ້ອຍແລ້ວກໍແລ້ວເລີຍນະ ຂ້ອຍກໍບໍ່ຕ້ອງມາໄໝ້ໃນນະລົກນີ້ ຈະບໍ່ໃຫ້ຢາກເປັນຈັ່ງຊັ້ນນະ ອາດຕະມາ. ໂອ້ ດີເນາະ ທີ່ພະນ້ອງຂ້ອຍຍັງມາເຕືອນເນາະ ຂ້ອຍຍັງມີໂອກາດມາຢູ່ສະຫວັນເນາະ ກໍຟ້າວເຮັດບຸນຕໍ່ໄປເລື້ອຍໆ ແບບນັ້ນນະ. ກໍຊິບໍ່ເວົ້າຫຍັງຫຼາຍດອກເນາະ ເວົ້າກໍເຕືອນຈິດສະກິດໃຈໜ້ອຍໜຶ່ງ. ເຮົາມີຊີວິດໃນໂລກນີ້ບໍ່ດົນ ຄວາມດີໃຫ້ມັນຫຼາຍກວ່າຄວາມຊົ່ວ ຄຳເວົ້າ ການກະທຳ ຄວາມຄິດທີ່ບໍ່ດີໃຫ້ມັນລົດລົງ ໃຫ້ຄຳເວົ້າ ການກະທຳ ຄວາມຄິດທີ່ດີໃຫ້ມັນເພີ່ມຂຶ້ນຫັ້ນແຫຼະ ໃຫ້ມັນເພີ່ມຂຶ້ນ. ບໍ່ດົນກະລະໂລກນີ້ໄປ ໄປໃຜໄປມັນຫັ້ນແຫຼະ ບໍ່ໄດ້ໄປນຳກັນດອກ ແຕ່ວ່າໄປບ່ອນດີຫຼືບ່ອນບໍ່ດີນັ້ນອີກເລື່ອງໜຶ່ງເນາະ. ບໍ່ເວົ້າຫຍັງຫຼາຍເດີ ເພິ່ນວ່າເພິ່ນຊິຟ້າວກັບແລ້ວແມ່ນບໍ່ຫັ້ນນະ? ກໍຄົງຈະພໍສົມຄວນ ອະນຸໂມທະນາບຸນນຳ ອະນຸໂມທະນາບຸນນຳ. ອາດຕະມາໄດ້ໄປເທດເກືອບທົ່ວປະເທດພຸ້ນແຫຼະເນາະ ໄປເລາະເທດຫັ້ນນະ. ຢູ່ໃຕ້ຢູ່ເໜືອ ຫຼາຍໆບ່ອນຫຼາຍໆທີ່ ບຸນກຸສົນໃດທີ່ອາດຕະມາເຮັດແລ້ວ ກໍແບ່ງໃຫ້ພວກພໍ່ອອກແມ່ອອກໝົດສູ່ຄົນ ຮ່ວມອະນຸໂມທະນານຳອາດຕະມາເດີ. ຄືກັນເນາະ ພວກເຈົ້າໄດ້ເຮັດບຸນກຸສົນອັນໃດ ຕັ້ງແຕ່ອະດີດຈົນເຖິງປັດຈຸບັນ ອາດຕະມາກໍຂໍອະນຸໂມທະນາບຸນນຳ. ຂໍໃຫ້ບຸນທັງໝົດຈົ່ງເປັນປັດໄຈ ອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງມີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.